ການລັງເລສົງໄສຄືການທຳຮ້າຍຄວາມຝັນຂອງເຈົ້າແບບຖາວອນ. ຖ້າມັນເປັນດົນແທ້ໆເນາະ ມັນຈະທຳຮ້າຍຄວາມຝັນຂອງເຮົາແບບຖາວອນ. ເອົາຈັ່ງຊີ້ ແມ່ບຸນວຽງຢາກຍົກຕົວຢ່າງໃຫ້ຟັງງ່າຍໆ ຄື ຖ້າສົມມຸດວ່າເຈົ້າມີເມັດພັນຂອງໝາກມ່ວງ ຖ້າເຈົ້າມີເມັດພັນຂອງໝາກມ່ວງ ແລ້ວເຈົ້າກໍເອົາໄປປູກເນາະ ເອົາໄປປູກໃນກະຖາງ ແລ້ວປູກໄດ້ 3 ຊົ່ວໂມງ ເຈົ້າສົງໄສວ່າ ມັນຊິເປັນບໍ່ນໍ? ແລ້ວເຈົ້າກໍໄປຄົ້ນ ໄປຄວັດຂຶ້ນມາເບິ່ງອີກເນາະ. ປູກໄດ້ມື້ໜຶ່ງ ໄປຄວັດຂຶ້ນມາເບິ່ງອີກ, ປູກໄດ້ສອງມື້ ໄປຄວັດຂຶ້ນມາອີກ, ປູກໄດ້ສາມມື້ ຄວັດຂຶ້ນມາເບິ່ງ, ປູກໄດ້ຫ້າມື້ ຄວັດຂຶ້ນມາເບິ່ງ, ປູກໄດ້ອາທິດໜຶ່ງ ຄວັດຂຶ້ນມາ ແລ້ວກໍສົງໄສວ່າມັນຊິເປັນຢູ່ບໍ່? ເຈົ້າລອງເຮັດແບບນີ້ຊ້ຳໆລອງເບິ່ງ, ກົກໝາກມ່ວງເຈົ້າຕາຍແນ່ນອນ, ແນວພັນຂອງເຈົ້າຕາຍແນ່ນອນ. ບໍ່ຕ່າງກັນ ບໍ່ຕ່າງກັນ, ໄອເດຍດີໆ ຄວາມຄິດດີໆຂອງເຮົາກໍຄືກັນ. ຖ້າສົມມຸດເຮົາເຮັດ ເຮົາຄິດອອກມາແລ້ວ ເຮົາເອົານຳໄປໃຊ້ ແລ້ວເຮົາທ່ຽວແຕ່ສົງໄສ ທ່ຽວແຕ່ລັງເລວ່າມັນຈະເປັນໄປໄດ້ບໍ່ເນາະ? ແລ້ວມັນຈະ ເວລາມີຄຳຖາມແບບນີ້ ມັນຈະຊັກແມ່ນ້ຳທັງຫ້າມາວ່າ ຖ້າເຮົາບໍ່ເຊື່ອເນາະ ຖ້າເຮົາບໍ່ເຊື່ອ ມັນກໍຈະໄປຊັກແມ່ນ້ຳທັງຫ້າມາໃຫ້ເຮົາຮູ້ວ່າເຫດຜົນເປັນຫຍັງເຮົາຈັ່ງບໍ່ເຊື່ອນະ. ມັນຈະເຮັດໃຫ້ໄອເດຍດີໆຂອງເຮົາມັນຕາຍໄປເລີຍ, ຕາຍໄປເທື່ອລະໜ້ອຍ ເທື່ອລະໜ້ອຍ ພີ່ນ້ອງ. ຖ້າສົມມຸດວ່າເຮົາອາດຈະມີການລັງເລ ອາດຈະມີການສົງໄສ ແຕ່ຂໍໃຫ້ມັນເປັນຂັ້ນເບື້ອງຕົ້ນໜ້ອຍໜຶ່ງເນາະ, ພະຍາຍາມຕັດອອກ ພະຍາຍາມສະຫຼັດອອກ ແລ້ວກໍຫາເຫດຜົນວ່າເປັນຫຍັງມັນຈັ່ງຄ່ອຍຈະເປັນໄປໄດ້ເນາະ, ເປັນຫຍັງມັນຈຶ່ງຄ່ອຍຈະສາມາດກ້າວຕໍ່ໄດ້. ເນີ້ຍ ຄືໂຕທີ່ມັນຈຶ່ງຈະຊ່ວຍເຮັດໃຫ້ໄອເດຍຂອງເຮົາປະສົບຜົນສຳເລັດ, ເພາະວ່າໄອເດຍດີ ແຕ່ບໍ່ໄດ້ໝາຍຄວາມວ່າມັນຈະປະສົບຜົນສຳເລັດເນາະ ຖ້າເຮົາບໍ່ເອົາໄປລົງມືເຮັດ. ສະນັ້ນແລ້ວ ການລັງເລສົງໄສນີ້ແຫຼະ ມັນເຮັດໃຫ້ເຮົາບໍ່ຢາກເຮັດ, ມັນເຮັດໃຫ້ເຮົາບໍ່ກ້າໃນການທີ່ຈະຕັດສິນໃຈເພື່ອຈະເຮັດ, ມັນຈະເກີດຄວາມຢ້ານຕະຫຼອດເວລາ.